ນີ້ ຊິກເນເຈີມື້ນີ້ທຸກຄົນເຄີຍເຫັນບໍ່? ອັນນີ້ຄືຫຍັງ? ໃສລະ? ນີ້ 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 ທະນີກໍເປັນສັດອະນຸລັກທີ່ວ່າເພິ່ນສະຫງວນໄວ້ເນາະ ເພິ່ນສະຫງວນຢູ່ວັດນີ້ແຫຼະທຸກຄົນ. ຖືໂອກາດນີ້ ພາພີ່ພານ້ອງມາເບິ່ງນົກຍູງ ມາເບິ່ງສັດເນາະ ສັດສະຫງວນ ແຕ່ວ່າເພິ່ນອະນຸລັກໄວ້ເດີ ຢູ່ວັດແຫ່ງນີ້ເນາະ ວັດສາມສາມ ເມືອງປາກຊ່ອງ ແຂວງຈຳປາສັກເນາະ. ດຽວໄປເບິ່ງບໍລິເວນລອບໆອີກເນາະ. ໝາຈອກ ຫຼືວ່າໝາໃນ ໝາປ່າເນາະ. ກໍພຸ້ນແນ່. ແລ່ນຮວນຢູ່. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະ ພໍ່ແມ່ພີ່ນ້ອງ ນິດເອງກະຊິພາພີ່ພານ້ອງເນາະ ມາຢ້ຽມຢາມຖິ່ນຕ່າງເນາະ. ກະຄືມື້ນີ້ຫັ້ນ ສາວນິດມາຫຼິ້ນມາຢາມໝູ່ ຫຼືວ່າເພື່ອນຂອງສາວນິດເນາະ ທີ່ວ່າບໍ່ໄດ້ເຫັນໜ້າກັນມາປະມານປີໜຶ່ງແລ້ວເນາະ ທີ່ວ່າບໍ່ໄດ້ພໍ້ໜ້າກັນ ກະເລີຍມື້ນີ້ນັດເຈີກັນເນາະ. ເພິ່ນຫັ້ນຢູ່ບ້ານທ່າແຕງໃຕ້ເນາະ ເມືອງທ່າແຕງ ແຂວງເຊກອງເດີ. ກະນິດກະເດີນທາງມາຈາກບ້ານສາວນິດມານີ້ກະປະມານ 1 ຊົ່ວໂມງເນາະ ຂີ່ລົດຈັກ ລົດມໍໄຊນີ້ແຫຼະ ນີ້ແຫຼະ ຂີ່ລົດມໍໄຊນີ້ແຫຼະເນາະ ມາຫາເພິ່ນເນາະ. ໄລຍະເວລາໃນການເດີນທາງກະຂີ່ລົດຈັກປະມານຊົ່ວໂມງໜຶ່ງເນາະ ແລະກະສຳລັບໄລຍະທາງຫັ້ນແມ່ນ 40 ປາຍກິໂລແມັດເນາະ 40. ເອົາ ດຽວຊິພາພີ່ພານ້ອງໄປຮູ້ຈັກກັບໝູ່ຂອງສາວນິດເນາະ ວ່າເພິ່ນມີຊື່ສຽງຮຽງນາມແນວໃດ ແລະກະເຮົາຊິພາກັນໄປໃສແດ່ເນາະມື້ນີ້ເນາະ. ດຽວຝາກຕິດຕາມຜົນງານຂອງສາວນິດແດ່ເດີ. ອັນນີ້ກໍຊິເປັນໝູ່ຂອງສາວນິດເດີ. ສະບາຍດີ. ມື້ນີ້ເຮົາຊິໄປໃສມື້ນີ້? ຊິໄປຕາມຫາຮັກແທ້ໃຫ້ສາວນິດ. ຊິໄປຕາມຫາຮັກແທ້ໃຫ້ສາວນິດເພິ່ນວ່າ. ຊິພາສາວນິດອັນນັ້ນໄປບະໄປບົນໃຫ້ລົງຈາກຄານ ເນາະ. ໝູ່ສາວນິດຊື່ຫຍັງນີ້? ຂໍຖາມຊື່ແດ່. ຊື່ດິກກີ້ເນາະ ຊື່ດິກກີ້ ຢູ່ບ້ານທ່າແຕງ ແຂວງເຊກອງ. ດົນໆພໍ້ກັນເທື່ອໜຶ່ງ ປີລະເທື່ອ ຈຶ່ງໄດ້ພໍ້ກັນ. ໂອ້ຍ ຄິດຮອດຄິດເຖິງ ຄິດຮອດຄິດເຖິງ ຮູ້ສຶກພູມໃຈມາກເລີຍທີ່ເພື່ອນມາຢາມ. ໄປເລີຍ ບໍ່ເວົ້າຫຼາຍຢ່າງທາງເນາະ ເຮົາຊິໄດ້ເດີນທາງແລ້ວເດີບັດນີ້ເດີ. Let's go. ຕອນນີ້ສາວນິດກະຢູ່ບ້ານຂອງໝູ່ເນາະ ຕອນນີ້ເຮົາກະຊິອອກເດີນທາງແລ້ວ. ລະມັດລະວັງແດ່ເດີສາວກີ້ ສາວນິດແຂ້ວເຫ່ຍເດີ ແຮ່ງບໍ່ມີຜູ້ບ່າວນີ້ ສາວນິດແຮ່ງບໍ່ມີຜູ້ບ່າວນີ້. ເນາະ ກະຊິມາພາພີ່ພານ້ອງມາປ່ຽນບັນຍາກາດເນາະ ຈາກທີ່ວ່າຢູ່ແຕ່ບ້ານແຕ່ຊ່ອງ ຢູ່ແຕ່ເຮືອນແຕ່ຊານຫຼາຍມື້ຫຼາຍວັນເນາະ ນິດກະເລີຍຊິພາພີ່ພານ້ອງ ພາທຸກຄົນມາປ່ຽນບັນຍາກາດ ມາຖິ່ນເພິ່ນເນາະ. ຖ້າວ່າທາງນີ້ແບບວ່າ ເຮົາມາເບິ່ງບ້ານເພິ່ນແດ່ເນາະ ມາເບິ່ງບ້ານເພິ່ນວ່າທາງບ້ານເພິ່ນນີ້ ເຂົາໃຊ້ຊີວິດກັນຈັ່ງໃດເນາະ ເຂົາທຳມາຫາກິນແບບໃດ ໃຊ້ຊີວິດກັນແບບໃດ ແລະກະແຖວບ້ານເພິ່ນນີ້ຊິມີອີ່ຫຍັງໃຫ້ເບິ່ງໃຫ້ຊົມແດ່ເນາະ. ນິດກະຊິມາເກັບພາບບັນຍາກາດທາງບ້ານສາວລິກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີ. ຝາກຕິດຕາມແດ່ເນາະ ຝາກຕິດຕາມຄລິບຂອງສາວນິດຕໍ່ໆໄປເດີ. ບັດນີ້ເດີນທາງເນາະ ເດີນທາງກັບໄກເພິ່ນ ທາງບ້ານເພິ່ນກໍຄືແບບວ່າທາງຂີ້ຝຸ່ນ. ດີແລ້ວ ສຳເລັດດີແລ້ວ ຊົນນະບົດເມືອງທ່າແຕງ. ບັດນີ້ເຮົາກໍມາແວ່ຕະຫຼາດເນາະ. ເອົາ ເວົ້າດີໆນີ້ ເຮົາຊິພາກັນໄປໃສນີ້? ໄປວັດສາມສາມເນາະ ເມືອງປາກຊ່ອງເນາະ. ອໍ ແຂວງຈຳປາສັກ. ບໍ່ໄດ້ຍິນ ບໍ່ໄດ້ໃສ່ໄມ. ແຂວງຈຳປາສັກ. ເຮົາຊິພາກັນໄປວັດເດີ ໄປວັດ ປະມານຢູ່ 50 ຫຼັກ ປະມານ 50 ຫຼັກ 50 ຫຼັກ ປະມານນີ້ແຫຼະ. ອັນນີ້ເວົ້າແບບດີໆເລີຍເນາະ ເວົ້າແບບຈິງຈັງເລີຍເນາະ. ໂອເຄ ດຽວໄປເບິ່ງສະຖານທີ່ທີ່ເຮົາຊິໄປເນາະ ໄປວັດສາມສາມ ໄປແກ້ບະ. ໂອເຄ ແລ້ວບັດນີ້ເຮົາທັງສອງກະລອກຄາບແລ້ວເນາະ ປ່ຽນຊຸດແລ້ວ ແຕ່ວ່າຕອນນີ້ເຮົາຈະອອກໄປຊື້ເຄື່ອງ ເພື່ອມາກະກຽມທາງດ້ານໃນກ່ອນເນາະ. ໂອ້ຍ ມື້ນີ້ກໍຄືແບບວ່າຄົນຫຼາຍແຮງເດີ ແລ້ວກະມື້ນີ້ເນາະ ສາວນິດກໍຊິໃຫ້ສາວລິກເປັນນາງເອກຊ່ອງເນາະ ສາວລິກກີ້ ໝູ່ຂອງສາວນິດ. ໂອ້ ໄປ ຈາກທີ່ວ່າໄວ້ເຄື່ອງໄວ້ຂອງແລ້ວເນາະ ນິດເອງກໍຊິພາພີ່ພານ້ອງມາເບິ່ງບໍລິເວນລອບໆນີ້. ໂອ້ ໂອ້ ນັ້ນມັນສັດສະຫງວນຕົວະນັ້ນ ນົກຍູງ. ມີໃຜເຄີຍເຫັນນົກຍູງແດ່? ມັນເປັນແບບສວນສັດສະຫງວນແດ່ເນາະ. ນົກຍູງກັບຫຍັງນີ້? ໂອ້ ພໍດີແຫຼະ ຊິພາພີ່ພານ້ອງມາຊົມເລີຍເນາະ. ຖືຫາງໃຫ້ເບິ່ງແດ່. ທາງລຸ່ມເພິ່ນກໍຊິມີຕົວຟານເນາະ ຕົວຟານ ບ້ານສາວນິດເອີ້ນຟານ ເປັນສັດສະຫງວນທີ່ເພິ່ນອະນຸລັກໄວ້. ມາເບິ່ງບໍລິເວນລອບໆອີກເນາະ ວ່າມີສັດຫຍັງແດ່ເນາະ. ເພາະວ່າຊ່ວງນີ້ເປັນຊ່ວງທີ່ວ່າຄູບາອາຈານເພິ່ນພັກ ບໍ່ແມ່ນພັກທ່ຽງດອກ ເພິ່ນສັນເຂົ້າເພນເນາະ ເພິ່ນສັນເຂົ້າເພນ ຫຼືວ່າສັນເຂົ້າທ່ຽງເນາະ. ນິດກະເລີຍຖືໂອກາດນີ້ ພາພີ່ພານ້ອງມາເບິ່ງນົກຍູງ ມາເບິ່ງສັດເນາະ ສັດສະຫງວນ ແຕ່ວ່າເພິ່ນອະນຸລັກໄວ້ເດີ ຢູ່ວັດແຫ່ງນີ້ເນາະ ວັດສາມສາມ ເມືອງປາກຊ່ອງ ແຂວງຈຳປາສັກເນາະ. ດຽວໄປເບິ່ງບໍລິເວນລອບໆອີກເນາະ ວ່າມີຫຍັງແດ່. ປ່າຫຍັງເກາະ ເຂົາເຈົ້າເອີ້ນນະ ສະຖານທີ່ວັດ. ບໍ່ມີອາຫານລ້ຽງເນາະ ບໍ່ໄດ້ຖືອາຫານ ບໍ່ໄດ້ຊື້ຫົວອາຫານມາລ້ຽງເພິ່ນ. ໂອ້ ນອກຈາກຊິອັນນີ້ເນາະ ນອກຈາກຊິມີນົກຍູງ ມີຟານ ມີປາ ແລ້ວກະມີໂຕເຕົ່າເດີ. ພີ້ ຕາ ມີໂຕໃຫຍ່ໆ ມີແຕ່ໂຕໃຫຍ່ໆ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ໂຕໃຫຍ່ກໍມີ ໂຕນ້ອຍກໍມີ. ນີ້ ໂຕເຕົ່າເນາະ ເພິ່ນອະນຸລັກໄວ້ອີກ. ຢ້ານເດີ ຢ້ານເດີ ເດັກນ້ອຍຢ່າເຂົ້າເດີ. ເອົ້າ ມີຫຍັງອີກ ໄປເບິ່ງຫຍັງອີກບັດນີ້ ໄປນຳເພິ່ນເນາະ. ໝາຈອກໝາປ່າຊິວ່າ. ໄປເບິ່ງນຳກັນອີກເນາະ. ນີ້ ສະຖານທີ່ບໍລິເວນລອບໆ. ສີ່ຫ້າໂຕນີ້ ມັນໄລ່ເດ້. ໂອ້ ອັນນີ້ກໍຊິເປັນໝາ ອັນໄລ່ກວາງໂຕໜຶ່ງໃນ ກວາງໃນມັນ ຕົ້ນລົງນ້ອງລະມັນກໍມີໝູ່ມັນຮອບ ຄືຊິເປັນ ຮອບນ້ອງ ໝູ່ມັນສີ່ຫ້າໂຕຮອບນ້ອງລະ ໂຕໜຶ່ງໂຕ ໝາຈອກ ຫຼືວ່າໝາໃນ. ໂຕໜຶ່ງໂຕທາງກາງ ແມ່ນບໍ່? ໝາອີ່ຫຍັງເກາະ? ໂອ້ ກູວ່າໝາຈອກ ໝາຈອກ. ກວາງນັ້ນມັນເຈາະເອົາຕາກ່ອນ ມັນຈະເຈາະແລ້ວຫາຫົວນ້ອງ. ຈັກແຫຼະ ມັນຄືໄປເລີຍວະ. ໂອ້ ມັນຂອງປ່າ ສຸດແຕ່ວ່າຢູ່ນຳຄົນ ມັນຕື່ນບໍ່? ມັນແລ່ນເລີຍພຸ້ນ. ມັນຕື່ນຄົນບໍ່? ໂອ້ຍ ແຕ່ວ່າມັນຊິດື້ ມັນຄົນໄດ້ເລີຍ ເນາະ ເຫັນຄົນເລີຍໆເນາະ ພັດວ່າ ຫາກກະ ຢູ່ນຳຄົນ ຖືວ່າເພິ່ນກະຫາມາໄດ້ເນາະ. ເພິ່ນນະ ເພິ່ນກໍປົວພຸ້ນປົວພີ້ເບິ່ງຕິ ຢ້ານຖືກອັນນັ້ນບໍ່ຈັກເນາະ. ຫັ້ນແຫຼະ ກໍຍັງວ່າ ກໍຢ້ານດຸມັນ ຂະໜາດນີ້ກໍຍັງວ່າຫາມາໄດ້ນີ້. ໝາຈອກ ຫຼືວ່າໝາໃນ ໝາປ່າເນາະ. ກໍພຸ້ນແນ່ລູກ. ມັນເຫົ່ານະ ແລ່ນຮວນຢູ່ ຊ່ຳຊິໄດ້ໝາໃຫຍ່ນຳໝາໃນ ໂອ້ ບໍ່ແມ່ນທຳມະດາ. ເຂົາເກີດປີຈໍ ປີໝາ ຍັງບໍ່ພໍເວາະຄືເພິ່ນ. ພໍເວາະແຮງຍ່າງເລີຍຢູ່ຫັ້ນ. ປີຈໍເດ້ ຊ່ຳຊິໄດ້ໝາໃນ ໂອ້ຍ ຍາກ. ໂຕນ້ອຍເຮົາຊິໄດ້ມາ ເບິ່ງຄລິບກໍຍາກໆແດ່ ຂະໜາດເຮົາເບິ່ງໃນນີ້ຍັງຕາລາຍເລີຍ. ແມ່ນ ຍ່າງຮວນເລີຍຢູ່ ຈະໄປວິດນຳເພິ່ນ. ແຕ່ວ່າຄືນ້ອງຂ້ອຍຫັ້ນ ນ້ອງຊາຍຂ້ອຍຫັ້ນ ຂ້ອຍເກີດປີວອກ ນ້ອງຂ້ອຍເກີດປີຈໍ. ເພິ່ນອະນຸລັກໄວ້ເນາະ ເປັນສັດອະນຸລັກເອງ ເປັນສັດປ່າ ສັດອະນຸລັກ ຫາມາຍາກ. ເອົາໄປເບິ່ງອີກເນາະ ວ່າມັນຊິມີຫຍັງອີກເນາະ ນອກຈາກໝາຈອກໝາໃນແລ້ວ ຊິມີຫຍັງອີກໃຫ້ທຸກຄົນໄດ້ເບິ່ງ. ນີ້ ຊິກເນເຈີມື້ນີ້ທຸກຄົນເຄີຍເຫັນບໍ່? ອັນນີ້ຄືຫຍັງ? ໃສລະ? ນີ້ ນີ້ ທະນີກໍເປັນສັດອະນຸລັກທີ່ວ່າເພິ່ນສະຫງວນໄວ້ເນາະ ເພິ່ນສະຫງວນຢູ່ວັດນີ້ແຫຼະທຸກຄົນ. ນີ້ ຮອດຍາມເພິ່ນຮ້ອງ ເພິ່ນກໍຮ້ອງໄດ໋ນີ້ ແຕ່ວ່າອັນນີ້ຄືຊິບໍ່ແມ່ນຍາມເພິ່ນຮ້ອງເນາະ. ນິດກໍຫາກໍເຄີຍເຫັນຄັ້ງແລກເນາະ ບໍ່ເຄີຍເຫັນໂຕເປັນໆຈັກເທື່ອ. ນີ້ແຫຼະຄັ້ງແລກທີ່ວ່າເຄີຍເຫັນໂຕເປັນໆເນາະ. ຖ້າວ່າຢາກເບິ່ງແມ່ນແນະນຳໃຫ້ມາເບິ່ງຢູ່ທີ່ວັດສາມສາມເດີ ວັດສາມສາມເນາະ ເມືອງປາກຊ່ອງ ແຂວງຈຳປາສັກ. ມື້ນີ້ກໍເປັນມື້ດີເນາະ ໂອກາດທີ່ດີທີ່ວ່ານິດກັບໝູ່ເນາະ ຫຼືວ່າກັບເພື່ອນຂອງນິດຫັ້ນ ໄດ້ເດີນທາງມາກາບໄຫວ້ບູຊາສິ່ງສັກສິດຢູ່ທີ່ວັດແຫ່ງນີ້ອີກເນາະ ກັບເຊິ່ງເປັນວັດທີ່ວ່າສັກສິດເນາະ ທາງເມືອງປາກຊ່ອງ ແຂວງຈຳປາສັກເນາະ ເປັນວັດທາງລາວໃຕ້ເນາະ ສປປ ລາວ ລາວໃຕ້ ເປັນວັດສັກສິດທີ່ວ່າຜູ້ຄົນເພິ່ນມາກາບໄຫວ້ສິ່ງສັກສິດຫຼາຍເນາະ. ກັບມາບັດນີ້ກະມາຫາສາວລິກຄືນເນາະ ຮອດໃສແຫຼະ? ເອົາ ຈື່ບໍ່ວ່າບົນຫຍັງໄວ້? ຫຼາຍຢູ່ ຫຼາຍຢູ່ ຫຼາຍຈົນບໍ່ຈື່. ແຕ່ວ່າໃບເຂົາໃຫ້ມາມັນໜ້ອຍໂພດນັ້ນ ແມ່ນບໍ່? ຊິຂຽນວ່າແນວໃດ? ບໍ່ຮູ້ຊິຂຽນ ບໍ່ຮູ້ຊິຂຽນ ນັ່ງຄິດນອນຄິດ. ເອົາ ກັບໄປຄິດໃໝ່ ກັບເມືອນອນຄິດໃໝ່. ອັນ ສາວລິກ ເພິ່ນວ່າເພິ່ນມາບົນ ບົນຫາຜູ້ບ່າວເພິ່ນວ່າ. ເອົາ ມາເທື່ອນີ້ຊິໃຫ້ສາວລິກບົນຫາຜູ້ບ່າວໃຫ້ສາວນິດອີກເນາະ. ຊິເອົາຈັກຄົນ? ຊິເອົາຈັກຄົນເນາະ? ເອົາຄົນໜຶ່ງກໍພໍ ເອົາຄົນຮູ້ຜູ້ດີ. ນິດຫຼາຍໂພດ. ຄົນຮູ້ຜູ້ດີ ເອົາຄົນໜຶ່ງກໍພໍ ບໍ່ຢາກເອົາຫຼາຍດອກເນາະ ໃຜຊິເອົາຫຼາຍເນາະ. ອຸ້ຍ ຮອດມື້ຮອດຍາມມັນຈະມາເອງບໍ່ເດ້. ຍາມໃດລະ? ໂອເຄ ແລ້ວບັດນີ້ເຮົາກະແລ້ວແລ້ວເນາະ. ບັດນີ້ເຮົາຊິເດີນທາງໄປໃສ? ເຮົາກະຈະເດີນ ຈະກັບ ບາງທີກະຈະໄດ້ໄປແວ່ຕາດ ຖ້າຍັງບໍ່ຄ່ຳ ເຮົາກະຈະໄດ້ໄປຕາດເຍືອງຕໍ່ ຖ້າວ່າຄ່ຳແລ້ວກະຈະບໍ່ໄດ້ໄປ. ມື້ນີ້ກະເສັດສິ້ນ ສຳເລັດເສັດສິ້ນແລ້ວ ພິທີທີ່ເຮົາຕັ້ງໃຈມາ ເນາະ. ບັດນີ້ເຮົາກະຕັ້ງໃຈມາວັດ ແຕ່ວ່າວຽກງານຂອງເຮົາກະແລ້ວແລ້ວເນາະ. ແລ້ວບັດນີ້ເຮົາຊິໄດ້ເດີນທາງກັບເນາະ ແລ້ວເຮົາຊິເດີນທາງໄປຕໍ່ທີ່ສະຖານທີ່ທ່ອງທ່ຽວຕ່າງໆເນາະ. ຖ້າວ່າບ່ອນໃດທີ່ວ່າມັນ ທັນໂມງ ທັນໂມງທັນເວລາຂອງເຮົາຫັ້ນນະ ແບບວ່າເວລາຂອງເຮົາພໍເໝາະບ່ອນໃດ ເຮົາກະຈະພາພີ່ພານ້ອງໄປທ່ຽວຊົມ ໄປເບິ່ງບັນຍາກາດທີ່ ບັນຍາກາດຢູ່ສະຖານທີ່ທີ່ເຮົາຊິໄປ ແບບສະຖານທີ່ຕ່າງໆທີ່ເຮົາຊິໄປອີກເນາະ. ດຽວພໍ້ກັນໃໝ່ໃນຄລິບໜ້າເດີ. ຄລິບນີ້ຂໍປິດຄລິບໄປພຽງເທົ່ານີ້ເນາະ.